ເຈົ້າໜ້າທີ່ຂອງ ສປປ ລາວ ໄດ້ຮ່ວມກັນທຳລາຍລະເບີດບົມໃຫຍ່ 500 ປອນ ທີ່ຖືກພົບເຫັນຢູ່ເຂດໃກ້ຊາຍແດນລາວ-ຫວຽດນາມ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບອາວຸດທີ່ເຮົາໄດ້ເຫັນໃນພາບໃນປັດຈຸບັນ, ກໍຄືເລື່ອງຂອງລະເບີດທີ່ຍັງບໍ່ທັນແຕກ ທີ່ວ່າຕົກຄ້າງຢູ່ໃນເຂດຊາຍແດນຂອງລາວ ແລະ ຫວຽດນາມ, ກໍຄືຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກ ທີ່ຕົກຄ້າງຢູ່ ສປປ ລາວ ຮ່ວມກັບອຳນາດການປົກຄອງຂອງແຂວງສະຫວັນນະເຂດ ທຳລາຍລະເບີດບົມໃຫຍ່ 500 ປອນ ທີ່ຖືກພົບເຫັນຢູ່ໃກ້ກັບຊາຍແດນລາວ ແລະ ຫວຽດນາມ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ວັນທີ 24 ທັນວາ 2025 ທີ່ເມືອງນອງ ແຂວງສະຫວັນນະເຂດ, ຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ ສປປ ລາວ ແລະ ອຳນາດການປົກຄອງຂອງແຂວງສະຫວັນນະເຂດ ໄດ້ຈັດທຳລາຍລະເບີດທີ່ຍັງບໍ່ທັນແຕກ ເປັນບົມໃຫຍ່ຂະໜາດນ້ຳໜັກກໍຄື 500 ປອນ ຫຼືວ່າປະມານ 226.7 ກິໂລກຣາມ ທີ່ປະຊາຊົນພົບເຫັນຢູ່ເມືອງນອງ ແຂວງສະຫວັນນະເຂດ ເມື່ອວັນທີ 5 ທັນວາ 2025 ຢູ່ໃກ້ກັບຊາຍແດນລາວ-ຫວຽດນາມ ໄດ້ຢ່າງສຳເລັດຜົນ ແລະ ປອດໄພ. ການທຳລາຍລະເບີດບົມໃຫຍ່ຄັ້ງນີ້ແມ່ນໄດ້ຊ່ວຍລົບລ້າງໄພຂົ່ມຂູ່ຢ່າງມີປະສິດທິຜົນ, ເຮັດໃຫ້ພື້ນທີ່ດັ່ງກ່າວມີຄວາມປອດໄພສຳລັບການນຳໃຊ້ເພື່ອການກະສິກຳ ແລະ ການພັດທະນາພື້ນຖານໂຄງລ່າງ ທ່ານ ຊຸມຊົນ. ອຳນາດການປົກຄອງຂອງແຂວງສະຫວັນນະເຂດໄດ້ກ່າວວ່າ ການລາຍງານຢ່າງວ່ອງໄວຂອງປະຊາຊົນ ແລະ ການປະສານງານທີ່ວ່ອງໄວລະຫວ່າງທ້ອງຖິ່ນກັບສູນກາງ ແມ່ນມີຄວາມສຳຄັນຢ່າງຍິ່ງໃນການປ້ອງກັນບໍ່ໃຫ້ເກີດອຸບັດຕິເຫດຈາກລະເບີດທີ່ຍັງບໍ່ທັນແຕກທີ່ອາດຈະເກີດຂຶ້ນ, ທັງທີ່ເປັນບາດກ້າວທີ່ສຳຄັນໄປສູ່ການບັນລຸເປົ້າໝາຍແຫ່ງຊາດໃນການເກັບກູ້ລະເບີດທີ່ຍັງບໍ່ທັນແຕກ ແລະ ກໍປົດປ່ອຍທີ່ດິນໃຫ້ຖືກນຳໃຊ້ຢ່າງມີປະສິດທິພາບ, ເຊິ່ງຈະປະກອບສ່ວນຊ່ວຍປັບປຸງຊີວິດການເປັນຢູ່ຂອງປະຊາຊົນ. ອັນນີ້ກໍຄືເນື້ອໃນຂອງຂ່າວສັ້ນໆ ເລື່ອງຂອງການທຳລາຍລະເບີດທີ່ຍັງບໍ່ທັນແຕກທີ່ເປັນຂະໜາດໃຫຍ່ ທີ່ບ້ານເຮົາເອີ້ນກັນວ່າລູກບົມໃຫຍ່ເນາະ, ກໍຄື 500 ປອນ ຫຼືວ່າ 200 ປາຍກິໂລກຣາມ. ເລື່ອງລະເບີດທີ່ຍັງບໍ່ທັນແຕກທີ່ຕົກຄ້າງຢູ່ໃນ ສປປ ລາວ ຂອງເຮົາ ເປັນເລື່ອງທີ່ຕ້ອງໃຫ້ບຸລິມະສິດກ່ອນ, ເພາະວ່າມັນຕິດພັນກັບຄວາມປອດໄພຂອງປະຊາຊົນ, ໂດຍສະເພາະໃນພື້ນທີ່ຂອງການກະເສດ, ຊາວໄຮ່ຊາວນາ, ຊາວຮົ້ວຊາວສວນ ຈະມີຄວາມສ່ຽງຫຼາຍທີ່ຈະຖືກລະເບີດທີ່ຍັງບໍ່ທັນແຕກ. ຄາດວ່າອີກຫຼາຍຊົ່ວອາຍຸຄົນເນາະ ໃນບ້ານເຮົາຈຶ່ງຈະເກັບໝົດ. ອັນນີ້ກໍຕ້ອງຢູ່ກັນແບບລະຫວາດລະແວງ, ແລ້ວກະເລື່ອງລະເບີດບໍ່ທັນແຕກກໍກາຍເປັນໄພຄຸກຄາມເນາະ ຂອງຄົນລາວໄປອີກນານແສນນານ, ເພາະວ່າມັນເກັບໄດ້ໜ້ອຍເນາະ, ຕ້ອງອາໄສແບບຊາວບ້ານເຫັນລາຍງານ ແລ້ວຈຶ່ງຄ່ອຍໄປເກັບກູ້. ອັນນີ້ຈົບໄປເລື່ອງຂອງລະເບີດຢູ່ໃນ ສປປ ລາວ. ບັດນີ້ເຮົາມາຕໍ່ເລື່ອງຂອງການຂາຍອາວຸດຢູ່ໃນປະເທດຫວຽດນາມ ຖືວ່າໂຫດສົມຄວນ ເນື່ອງຈາກວ່າມີການປະກາດຂາຍຜ່ານສື່ສັງຄົມອອນລາຍ. ໃນມໍ່ໆມານີ້ ສັງຄົມອອນລາຍຂອງຫວຽດນາມໄດ້ປາກົດມີພາບເລື່ອງຂອງການຊື້ຂາຍອາວຸດແບບຜິດກົດໝາຍ ໂດຍບໍ່ເກງກົວກົດໝາຍແມ້ແຕ່ໜ້ອຍດຽວ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈດັນຈິຂອງປະເທດຫວຽດນາມ. ສະພາບການດັ່ງກ່າວມີຄວາມສ່ຽງໃນການທຳລາຍຄວາມສະຫງົບຮຽບຮ້ອຍຂອງສັງຄົມ ແລະ ສ້າງຄວາມບໍ່ພໍໃຈໃຫ້ແກ່ປະຊາຊົນ ແລະ ຍັງມີຫາງສຽງຈາກປະຊາຊົນເພື່ອເປັນເຈົ້າການໃນການປ້ອງກັນ, ສະກັດກັ້ນ ແລະ ກະຕໍ່ສູ້ຢ່າງມີປະສິດທິຜົນກັບອາຊະຍາກຳ ແລະ ກະການເຄື່ອນໄຫວຊື້ຂາຍສະສົມອາວຸດເສິກແບບຜິດກົດໝາຍ ພາຍໃຕ້ການຊີ້ນຳຂອງຕຳຫຼວດແຂວງ, ພະແນກຕຳຫຼວດອາຍາ ໄດ້ປະສານສົມທົບກັບບັນດາໜ່ວຍງານທີ່ກ່ຽວຂ້ອງ, ສຸມໃສ່ກວດກາບັນດາເປົ້າໝາຍທີ່ຕ້ອງສົງໄສວ່າມີການສະສົມ, ນຳໃຊ້ ແລະ ຊື້ຂາຍອາວຸດເສິກແບບຜິດກົດໝາຍ. ໃນຂະບວນການກວດກາ ແລະ ສືບສວນ, ອົງການຕຳຫຼວດໄດ້ກວດພົບເປົ້າໝາຍຈຳນວນໜຶ່ງ ຢູ່ໃນເຂດແຂວງເງອານ ທີ່ໄດ້ຊື້ອາວຸດເສິກຈາກຂະບວນການຊື້ຂາຍອາວຸດທີ່ມີລັກສະນະເປັນມືອາຊີບຜ່ານສື່ສັງຄົມອອນລາຍ ທີ່ມີຂະໜາດໃຫຍ່ເປັນພິເສດ ແລະ ກະກ່ຽວພັນກັບຫຼາຍທ້ອງຖິ່ນໃນທົ່ວປະເທດ. ຈາກນັ້ນ, ພະແນກຕຳຫຼວດອາຍາຈຶ່ງໄດ້ລາຍງານຕໍ່ກອງບັນຊາການຕຳຫຼວດແຂວງ ແລະ ກະຮອງກອງບັນຊາການ ຫົວໜ້າອົງການສືບສວນສອບສວນຕຳຫຼວດແຂວງ ເພື່ອນຳສະເໜີສ້າງຕັ້ງທີມສະເພາະກິດ ເພື່ອສຸມກຳລັງແຮງເຂົ້າໃນການຕໍ່ສູ້ ແລະ ການທຳລາຍກຸ່ມຊື້ຂາຍອາວຸດເສິກດັ່ງກ່າວ. ຄະນະສະເພາະກິດໄດ້ກຳນົດວ່າຂະບວນການຊື້ຂາຍອາວຸດນີ້ແມ່ນບໍລິຫານໂດຍເປົ້າໝາຍສອງຄົນ ຄື ເລ ແທງເຮືອງ ເກີດເມື່ອປີ 1994 ອາໄສຢູ່ຕາແສງເຊີນຕິງ ແຂວງກວາງງາຍ ແລະ ກະຜູ້ທີສອງກໍຄື ຊຳທີເທີມ ເກີດເມື່ອປີ 1985 ອາໄສຢູ່ຕາແສງຮຶງລອງ ນະຄອນໂຮຈິມິນ. ເພື່ອດຳເນີນຂະບວນການດັ່ງກ່າວເນາະ, ເປົ້າໝາຍທັງສອງຄົນນັ້ນໄດ້ຕິດຕໍ່ ແລະ ກະເຊື່ອມໂຍງກັນ, ໂດຍແຕ່ລະຄົນຈະຮັບຜິດຊອບບາງຂັ້ນຕອນທີ່ແຕກຕ່າງກັນ ໃນການຜະລິດ ແລະ ກະຊື້ຂາຍອາວຸດປະເພດຕ່າງໆ. ຈາກນັ້ນບັນດາເປົ້າໝາຍກໍໄດ້ສ້າງບັນຊີສັງຄົມອອນລາຍໂດຍໃຊ້ຊື່ປອມ, ປະກາດຂາຍອາວຸດຢູ່ເທິງແອັບພລິເຄຊັນເຄືອຂ່າຍສັງຄົມອອນລາຍ ແລະ ໜ້າເວັບໄຊອື່ນໆ ເພື່ອແນະນຳຜະລິດຕະພັນ. ນອກຈາກນັ້ນ, ເປົ້າໝາຍທັງສອງຄົນກໍໄດ້ຊື້ຂາຍອາວຸດໂດຍກົງກັບບັນດາເປົ້າໝາຍທີ່ມີຄວາມຕ້ອງການຕິດຕໍ່ໂດຍກົງ. ນັບແຕ່ເດືອນສິງຫາ 2024 ຫາເດືອນທັນວາ 2025 ການປະກາດຂາຍອາວຸດຜ່ານສື່ສັງຄົມອອນລາຍ ໄດ້ຮັບຄວາມສົນໃຈຈາກຄົນຈຳນວນຫຼາຍໃນທົ່ວປະເທດ. ຜ່ານມາໄດ້ຈຳໜ່າຍລູກປືນຫຼາຍແສນລູກ ແລະກະອຸປະກອນປະກອບອາວຸດເສິກອື່ນໆອີກເປັນຈຳນວນຫຼາຍ, ໄດ້ຮັບຜົນປະໂຫຍດແບບຜິດກົດໝາຍຫຼາຍຮ້ອຍລ້ານດົງ. ຕັ້ງແຕ່ວັນທີ 15 ເດືອນ 12 2025 ຫາວັນທີ 24 ເດືອນ 12 2025 ການນຳຕຳຫຼວດແຂວງເງະອານໄດ້ຊີ້ນຳພະແນກຕຳຫຼວດອາຍາຜັນຂະຫຍາຍຫຼາຍສິບໜ່ວຍງານປະຕິບັດການ ໂດຍເປັນເຈົ້າການປະສານສົມທົບກັນຂັ້ນແຂວງ ຂັ້ນເມືອງ ຂັ້ນບ້ານ ເພື່ອດຳເນີນການຈັບກຸມ ແລະກະກວດຄົ້ນດ່ວນເປົ້າໝາຍ 42 ຄົນ ຢູ່ຫຼາຍແຂວງ. ຂອງກາງກະຄື ທີ່ວ່າຍຶດມາໄດ້ກະຄືປືນເສິກ 64 ກະບອກ, ລູກປືນແມ່ນ 28,720 ລູກ ແລະກະຄອມພິວເຕີໂນ້ດບຸກສອງເຄື່ອງ, ໂທລະສັບອີກ 42 ເຄື່ອງ ແລະກະເຄື່ອງຂອງອື່ນໆທີ່ກ່ຽວຂ້ອງ. ອີງຕາມເອກະສານທີ່ລວບລວມໄດ້, ອົງການສືບສວນສອບສວນຕຳຫຼວດແຂວງໄດ້ອອກຂໍ້ຕົກລົງຟ້ອງດຳເນີນຄະດີ ຟ້ອງຈຳເລີຍຈຳນວນ 38 ຄົນ ໃນຂໍ້ຫາຜະລິດ ແລະ ສະສົມ, ຂົນສົ່ງ, ນຳໃຊ້, ຊື້ຂາຍແບບຜິດກົດໝາຍ. ພ້ອມດຽວກັນນັ້ນ ກໍໄດ້ສືບຕໍ່ໃນການສືບສວນຂະຫຍາຍຜົນຫາຜູ້ຮ່ວມຂະບວນການຕໍ່ໄປ. ອັນນີ້ຄືເນື້ອໃນຂ່າວທັງໝົດເນາະ. ຄິດວ່າມີແຕ່ບ້ານເຮົາທີ່ວ່າປະກາດຂາຍອາວຸດຜ່ານສື່ສັງຄົມອອນລາຍ ໂດຍສະເພາະໃນກຸ່ມລັບ, ແຕ່ວ່າໄປເບິ່ງຫວຽດນາມ ເຂົາເຈົ້າແຮງໂຫດ ແລະກະອາວຸດຂອງເຂົາຄ່ອນຂ້າງທີ່ຈະໜັກກວ່າບ້ານເຮົາ. ສຳລັບບ້ານເຮົາສ່ວນຫຼາຍຈະເປັນປືນສັ້ນທີ່ເຂົາປະກາດຂາຍໃນກຸ່ມທີ່ແບບເປັນກຸ່ມລັບສະເພາະຄົນ ສະເພາະກຸ່ມເນາະ, ແຕ່ວ່າຫວຽດນາມນີ້ຖືວ່າເປັນອາວຸດທີ່ແບບຄ່ອນຂ້າງໜັກ ແລະກະຄ່ອນຂ້າງທີ່ຈະຫຼາຍເນາະ, ຄືເຂົາແບບບໍ່ເກງກົວກົດໝາຍ ກໍຄືແບບວ່າປະກາດຂາຍຜ່ານເວັບໄຊ, ປະກາດຂາຍຜ່ານສື່ສັງຄົມອອນລາຍ, ເຊິ່ງວ່າທຸກຄົນສາມາດເຂົ້າເຫັນໄດ້, ແມ້ກະທັ່ງຕຳຫຼວດ, ສຸດທ້າຍນຳໄປສູ່ການຈັບກຸມໄດ້. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.